ນີ້ຕົ້ນກາເຟທີ່ບ່າວລິດປູກມື້ວານພີ່ນ້ອງເນາະ ເພາະວ່າມື້ວານນີ້ຝົນຕົກແລ້ວທາງບ້ານເຮົາເນາະ ບ່າວລິດກໍເລີ່ມປູກມື້ວານນີ້ພີ່ນ້ອງ ເຫັນບໍ່? ສະບາຍດີນ້ອງຕິມ ສະບາຍດີ. ນີ້ພີ່ນ້ອງເນາະ ນ້ອງຕິມກຳລັງເຮັດກິນ ນີ້ຜັກກູດ ຜັກກູດເນາະ ແລ້ວກະອັນນີ້ເປັນ ປູກເດືອນ 6 ເນາະ ອັນນີ້ເດືອນ 4 8 ເດືອນແລ້ວພີ່ນ້ອງ ກາເຟ 8 ເດືອນ ໄດ້ສ່ຳນີ້ເນາະ ເພາະວ່າເຮົາບໍ່ໄດ້ໃສ່ປຸ໋ຍໃສ່ອີ່ຫຍັງເນາະ. ປັບໝົກກາເຟເນາະ ທີ່ບ່າວລິດເບ້ຍເດືອນ 6 ນີ້ບ່າວລິດໄດ້ປູກເນາະ ອັນນີ້ ສ່ວນເບ້ຍກາເຟຈຳພວກນີ້ນີ້ບ່າວລິດປູກເດືອນ 6 ນີ້ພີ່ນ້ອງເນາະ ໄດ້ປູກແລ້ວເນາະ ເດືອນ 6 ອັນນີ້ນີ້ປູກເດືອນ 5 ໄດ້ແລ້ວເນາະ ນີ້ປູກເດືອນ 5 ໄດ້ແລ້ວ ອັນນີ້ເບ້ຍໂຕນີ້ເນາະພີ່ນ້ອງ ດຽວບ່າວລິດຈະຍົກໃຫ້ເບິ່ງ ນີ້ເຫັນບໍ່ ເບ້ຍ ໂອເຄ ພີ່ນ້ອງເອີຍເນາະ ນີ້ນ້ອງຕິມເຮັດອາຫານການກິນແລ້ວເປັນທີ່ຮຽບຮ້ອຍເນາະ ນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ທີ່ເຄົາລົບ ແລະ ຮັກແພງເດີ ບໍ່ວ່າພີ່ນ້ອງທີ່ຢູ່ທັງພາຍໃນເນາະ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ມື້ນີ້ເນາະ ບ່າວລິດເປີດຄລິບເປີດພາບຂຶ້ນມາກໍຢູ່ບ້ານຄືເກົ່າພີ່ນ້ອງເນາະ ບ່າວລິດຈະມາອັບເດດຄລິບໃຫ້ສູ່ພີ່ສູ່ນ້ອງໄດ້ເຫັນໄດ້ຊົມເນາະ ຫຼັງຈາກທີ່ບ່າວລິດເອງກໍຫາຍໜ້າຫາຍຕາມາດົນພີ່ນ້ອງເນາະ ບໍ່ໄດ້ອັບເດດຄລິບໃຫ້ສູ່ພີ່ສູ່ນ້ອງໄດ້ເຫັນໄດ້ຊົມ. ມື້ນີ້ບ່າວລິດຈະມາອັບເດດເນາະ ແລ້ວກໍມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເຫັນ ກໍມາຖ່າຍຢູ່ບ້ານນີ້ແຫຼະເນາະ ວ່າເຮົາເຮັດຫຍັງແດ່ພີ່ນ້ອງເນາະ. ຕອນນີ້ຄືບ່າວລິດເອງກໍຫາຍໜ້າຫາຍຕາມາຫຼາຍເດືອນແລ້ວພີ່ນ້ອງເນາະ ບໍ່ໄດ້ເຮັດຄລິບໃຫ້ສູ່ພີ່ສູ່ນ້ອງໄດ້ເຫັນພີ່ນ້ອງເອີຍເນາະ. ມື້ນີ້ບ່າວລິດໄດ້ມີໂອກາດ ສາເຫດທີ່ບ່າວລິດບໍ່ໄດ້ອັດເຮັດຄລິບເນາະ ປ່ອຍຄລິບໃຫ້ FC ໄດ້ເຫັນ ກໍເພາະວ່າບ່າວລິດເອງກໍໂທລະສັບເສຍ ບໍ່ແມ່ນ ໂທລະສັບຕາຍພີ່ນ້ອງເນາະ ຫາກະແປງ ຫາກະແປງມື້ວານນີ້ເນາະ. ບ່າວລິດເອງກະຊິມາເປີດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ ແລະ ຈະມາອັບເດດພາບບັນຍາກາດຢູ່ບ້ານເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເຫັນພີ່ນ້ອງ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຊ່ວຍເປັນກຳລັງໃຈໃຫ້ບ່າວລິດເດັກນ້ອຍແດ່ເດີພີ່ນ້ອງເນາະ. ການກັບມາຂອງບ່າວລິດຄັ້ງນີ້ກະກັບມາດ້ວຍໃຈພີ່ນ້ອງເນາະ ແລະ ຈະມາເຮັດຄລິບ ແລະ ຈະມາສ້າງຢູທູບຕໍ່ພີ່ນ້ອງເນາະ ເລີ່ມສືບຕໍ່ມາພີ່ນ້ອງ ເພາະວ່າເຮົາບໍ່ມີອາຊີບເຮັດຢູ່ບ້ານກະເນາະພີ່ນ້ອງເນາະ ມີແຕ່ເຮັດໄຮ່ເຮັດສວນ ເຮົາບໍ່ມີລາຍໄດ້ເນາະພີ່ນ້ອງເນາະ. ແລະ ບ່າວລິດຈະມາສ້າງຢູທູບ ແລະ ມາຫຼິ້ນສືບຕໍ່ຢູທູບຕໍ່ເນາະ ເພື່ອຈະໃຫ້ມີລາຍໄດ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຊ່ວຍເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ນີ້ຕອນນີ້ກໍຢູ່ເຮືອນນະ ນ້ອງສາວຕິມກັບຕາວັນ ຕາວັນກຳລັງເຮັດກິນເນາະພີ່ນ້ອງ. ດຽວບ່າວລິດຈະມາຖ່າຍໃຫ້ພີ່ນ້ອງໄດ້ເຫັນພີ່ນ້ອງ ໄປເນາະ ໄປຮັບຊົມກັນພີ່ນ້ອງ. ສະບາຍດີນ້ອງຕິມ ສະບາຍດີ. ນີ້ພີ່ນ້ອງເນາະ ນ້ອງຕິມກຳລັງເຮັດກິນ ນີ້ຜັກກູດ ຜັກກູດເນາະ ແລ້ວກະອັນນີ້ເປັນຂຽດເນາະພີ່ນ້ອງເນາະ ບ່າວລິດເຍືອງມື້ວານນີ້. ນີ້ນ້ອງຕິມກຳລັງເຮັດກິນ ເຮັດກິນແລງພີ່ນ້ອງເນາະ ບັນຍາກາດຍາມແລງ ນ້ອງຕິມກຳລັງປີ້ງຂຽດຢູ່ພີ່ນ້ອງເນາະ ເຮັດກິນ ເຮັດຢາກ. ນີ້ ອັນນີ້ຜັກກູດນະ ນ້ອງຕິມໄປເກັບຫວ່າງຢາເນາະພີ່ນ້ອງເນາະ. ນ້ອງຕິມແນມກ້ອງກ່ອນແປັບໜຶ່ງ ເຫັນບໍ່? ນ້ອງຕິມກຳລັງເຮັດກິນຢູ່ພີ່ນ້ອງເນາະ. ນີ້ ສະບາຍດີ. ບຸເບິ່ງຕາມຝົນຕົກບໍ່ເນາະ. ນີ້ພັນບັນຍາກາດຢູ່ນອກນະພີ່ນ້ອງເນາະ ນອກບ້ານບ່າວລິດເດັກດອຍພີ່ນ້ອງ. ນີ້ ບັນຍາກາດທາງບ້ານເຮົາ ຝົນເລີ່ມຕົກແລ້ວພີ່ນ້ອງເນາະ ບັນຍາກາດກໍເລີ່ມປອດໂປ່ງແຈ່ມໃສພີ່ນ້ອງເອີຍເນາະ. ນີ້ດຽວບ່າວລິດຈະມາຖ່າຍອັບເດດເນາະ ຕົ້ນກາເຟຫຍັງເນາະ ທີ່ບ່າວລິດປູກເດືອນ 6 ປີກາຍເນາະພີ່ນ້ອງເນາະ. ບາງກຸ່ມ FC ຖາມເນາະວ່າກາເຟບ່າວລິດໄປຮອດໃສແລ້ວເນາະ ແລະ ບ່າວລິດຈະມາອັບເດດໃຫ້ເຂົາເຈົ້າໄດ້ເຫັນເນາະພີ່ນ້ອງເນາະ. ແລະ ຕອນນີ້ນ້ອງຕິມກຳລັງເຮັດກິນຢູ່ພີ່ນ້ອງເນາະ ມາຖ່າຍນ້ອງຕິມເຮັດກິນກັນກ່ອນ. ອັນນີ້ຜັກກູດນະພີ່ນ້ອງ ຜັກກູດເນາະ ຜັກກູດນ້ຳກໍເລີ່ມປົ່ງແລ້ວ ເພາະວ່າທາງບ້ານເຮົາກໍເລີ່ມຝົນຕົກແລ້ວພີ່ນ້ອງ ຝົນເລີ່ມຕົກແລ້ວເນາະ. ດຽວເຮົາໄປເບິ່ງພາບບັນຍາກາດທາງນອກກັນກ່ອນພີ່ນ້ອງເອີຍເນາະ. ຫາຍໜ້າຫາຍຕາມາດົນເລີຍພີ່ນ້ອງ. ອັນນີ້ຕົ້ນໄມ້ ຕົ້ນໄມ້ບ່ອນເຮືອນບ່າວລິດເນາະ ບໍ່ໄດ້ຕັດຖິ້ມພີ່ນ້ອງ ເພາະວ່າມັນງາມເນາະ ໃບມັນງາມ ເພາະວ່າບ່າວລິດປະໄວ້ຍາມແດດເນາະ ມາຫຼົບແດດຢູ່ຫັ້ນພີ່ນ້ອງເນາະ ເພາະວ່າມັນເຢັນດີ ຢູ່ໃກ້ຕົ້ນໄມ້ຫັ້ນນະພີ່ນ້ອງເອີຍເນາະ. ນີ້ແຖວນີ້ກໍມີຫົວສີໄຄອີ່ຫຍັງເນາະ ແລ້ວກໍມີດອກໄມ້ບ່າວລິດປູກເລ່ນໆ ພີ່ນ້ອງເນາະ. ນີ້ບັນຍາກາດຮອບເຮືອນບ່າວລິດເດັກດອຍເນາະພີ່ນ້ອງເນາະ. ພີ່ນ້ອງ ດຽວບ່າວລິດຈະພາພໍ່ແມ່ພີ່ນ້ອງໄປເບິ່ງຕົ້ນກາເຟເນາະ ທີ່ບ່າວລິດປູກມື້ວານແດ່ ແລະກະຕົ້ນກາເຟ ອັນປະມານ 6 ເດືອນ 6 ເດືອນເນາະພີ່ນ້ອງເນາະ 6 ເດືອນ ໃກ້ຈະເຖິງປີແລ້ວພີ່ນ້ອງເນາະ. ດຽວບ່າວລິດຈະພາພໍ່ແມ່ພີ່ນ້ອງໄປເບິ່ງ. ນີ້ ຕອນນີ້ບ່າວລິດກໍຢູ່ບ້ານຄືເກົ່າພີ່ນ້ອງ ບ່າວລິດກໍບໍ່ໄດ້ອັບເດດຄລິບຫຼາຍມື້ແລ້ວເນາະ ໃຫ້ FC ບໍ່ໄດ້ເບິ່ງ ບໍ່ໄດ້ຊົມ ບໍ່ໄດ້ເຫັນບ່າວລິດຫາຍໜ້າຫາຍຕາມາດົນເນາະ ວ່າ FC ບາງກຸ່ມກໍຖາມເນາະວ່າບ່າວລິດຫາຍໜ້າໄປໃສ ບໍ່ເຫັນດົນເນາະ. ກະເຫດຜົນກໍຄືໂທລະສັບເສຍນະພີ່ນ້ອງເນາະ ບ່າວລິດກໍເລີຍແບບຫາຍໜ້າເລີຍ ຫາຍໜ້າຫາຍຕາເລີຍພີ່ນ້ອງ. ມື້ນີ້ບ່າວລິດຈະມາອັບເດດຄລິບນີ້ ທາງຫຼັງນີ້ກໍຄືກະຕູບນ້ອຍບ່າວລິດເດັກດອຍເນາະ ກາງສວນພີ່ນ້ອງ. ບ່າວລິດຢູ່ນີ້ຢູ່ກາງສວນນະ ເພາະວ່າແຖວນີ້ນີ້ບ່າວລິດປູກກາເຟໝົດພີ່ນ້ອງ ເຫັນບໍ່ ມີແຕ່ຕົ້ນກາເຟເນາະ. ທາງຫຼັງນີ້ເຫັນບໍ່ພີ່ນ້ອງ ຕົ້ນກາເຟເລີຍເນາະ ທັງທີ່ປູກມື້ວານນີ້ແດ່ ແລ້ວກະທັງທີ່ປູກ 1 ປີ ໂອ້ຍ ບໍ່ແມ່ນ ບໍ່ຮອດ 1 ປີ ປູກເດືອນ 6 ທີ່ແລ້ວ ຍັງບໍ່ທັນເຖິງ 1 ປີເນາະພີ່ນ້ອງ. ດຽວບ່າວລິດຈະມາອັບເດດວ່າກາເຟນີ້ມັນງາມສ່ຳໃດແລ້ວ ໄປເຖິງໃດແລ້ວພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງ. ນີ້ຕົ້ນກາເຟທີ່ບ່າວລິດປູກມື້ວານພີ່ນ້ອງເນາະ ເພາະວ່າມື້ວານນີ້ຝົນຕົກແລ້ວທາງບ້ານເຮົາເນາະ ບ່າວລິດກໍເລີ່ມປູກມື້ວານນີ້ພີ່ນ້ອງ ເຫັນບໍ່. ນີ້ຕົ້ນກາເຟທີ່ປູກມື້ວານເນາະ. ອັນນີ້ບັນຍາກາດຮອບເຮືອນບ່າວລິດເດັກດອຍ ແລະພ້ອມຕົ້ນກາເຟທີ່ບ່າວລິດປູກເດືອນ 6 ປີກາຍນີ້ພີ່ນ້ອງ. ນີ້ເນາະ ທີ່ປູກເດືອນ 6 ປີກາຍ ຕົ້ນກາເຟກະປະມານນີ້ແລ້ວພີ່ນ້ອງເນາະ. ນີ້ເລີ່ມມີງາແລ້ວພີ່ນ້ອງ ດຽວບ່າວລິດຈະຖ່າຍໃຫ້ເຫັນເນາະ ເພາະວ່າຊ່ວງນີ້ກະຝົນຕົກສອງມື້ແລ້ວເນາະພີ່ນ້ອງ ຊ່ວງນີ້ເນາະ. ຕອນນີ້ກະບໍ່ແນ່ເດີເນາະ ອາດຈະຕົກອີກກະບໍ່ຮູ້. ນີ້ພີ່ນ້ອງ ຕົ້ນກາເຟ ອັນນີ້ເນາະ ຕົ້ນກາເຟ ຕົ້ນກາເຟປູກເດືອນ 6 ເນາະ ອັນນີ້ເດືອນ 4 8 ເດືອນແລ້ວພີ່ນ້ອງ ກາເຟ 8 ເດືອນ ໄດ້ສ່ຳນີ້ເນາະ ເພາະວ່າເຮົາບໍ່ໄດ້ໃສ່ປຸ໋ຍໃສ່ອີ່ຫຍັງເນາະ ແບບວ່າປູກໂດຍທຳມະຊາດພີ່ນ້ອງ. ບ່ອນທີ່ຕົ້ນກາເຟຕາຍເຮົາກະເລີ່ມຊ້ອນເນາະ ເລີ່ມຊ້ອນກັນແດ່ພີ່ນ້ອງເນາະ ຊ້ອນ ປູກຊ້ອນອີກພີ່ນ້ອງ. ຖ້າບໍ່ປູກຊ້ອນມັນຈະຮ້າງເນາະ ເພາະວ່າຊ່ວງນີ້ກະໃກ້ຮອດລະດູຝົນແລ້ວພີ່ນ້ອງເນາະ. ນີ້ກົກທອງທີ່ບ່າວລິດປູກ ນີ້ຮອບນີ້ ນີ້ພີ່ນ້ອງ ຕົ້ນກາເຟ ຕົ້ນກາເຟ 8 ເດືອນ ນີ້ໄດ້ສ່ຳນີ້ແລ້ວເດີ FC ທຸກຄົນເນາະ FC ທີ່ຖາມມື້ນັ້ນວ່າ ຕົ້ນກາເຟບ່າວລິດໄດ້ສ່ຳໃດແລ້ວເນາະ ໄປສ່ຳໃດແລ້ວ ເພິ່ນວ່າງາມບໍ່ ເພິ່ນວ່າເນາະ. ນີ້ເນາະ ບ່າວລິດອັບເດດໃຫ້ເຫັນແລ້ວພີ່ນ້ອງເນາະ. ນີ້ພາກເບື້ອງນີ້ກະພໍໄດ້ເບິ່ງຢູ່ພີ່ນ້ອງ ນີ້ແຫຼະເນາະ ຕົ້ນກາເຟທີ່ປູກເດືອນ 6 ທີ່ແລ້ວ. ແລະທາງນີ້ກໍມີ ບ່າວລິດກໍປູກກົກໄມ້ແດ່ເນາະ ແຖວນີ້ກໍປູກຕົ້ນກ້ວຍນຳພີ່ນ້ອງເນາະ ກ້ວຍນຳ. ອັນນີ້ຜັກຂະແຍງນະ ປູກມື້ວານນີ້ເນາະ ນ້ອງຕິມປູກ ເພາະວ່າເຮົານີ້ຮອບຮົ້ວເຮົານີ້ມີໄມ້ໄຜ່ເນາະພີ່ນ້ອງ ຫຼາຍເນາະ ເພາະວ່າເຮົາຈະມັກເຮັດແກງໜໍ່ໄມ້ເນາະ ກໍເລີຍເອົາໄປຫຼົກຈາກບ່ອນອື່ນເນາະ ມາປູກຢູ່ສວນເຮົາພີ່ນ້ອງ. ອັນນີ້ຕົ້ນໝາກມີ້ ໝາກມີ້ເນາະ ນີ້ບ່ອນອາບນ້ຳ ບ່ອນອາບນ້ຳເຮົາພີ່ນ້ອງ. ນີ້ເບ້ຍກາເຟ ເບ້ຍກາເຟເນາະ ທີ່ບ່າວລິດ ເບ້ຍເດືອນ 6 ນີ້ບ່າວລິດໄດ້ປູກເນາະ. ອັນນີ້ສ່ວນເບ້ຍກາເຟຈຳພວກນີ້ນີ້ ບ່າວລິດປູກເດືອນ 6 ນີ້ພີ່ນ້ອງເນາະ ໄດ້ປູກແລ້ວເນາະ ເດືອນ 6 ອັນນີ້ນີ້ ເດືອນ 6 ໄດ້ປູກເບ້ຍກາເຟ ບ່າວລິດເບ້ຍເດືອນ 3 ນີ້ເນາະ ກາເຟ ເບ້ຍກາເຟນີ້ເດືອນ 3 ບ່າວລິດເບ້ຍເນາະພີ່ນ້ອງ. ແລະພາກເບື້ອງນັ້ນກະເບ້ຍກາເຟເຊັ່ນກັນພີ່ນ້ອງ ນີ້ ອັນນີ້ເນາະ. ສ່ວນອັນນີ້ກະບ່າວລິດຊິປູກເດືອນ 5 ຄືກັນ ບໍ່ແມ່ນເດືອນ 6 ເນາະ ເດືອນ 6 ເພາະວ່າອັນນີ້ເຮົາເບ້ຍໃສ່ດິນ ວຽກໃສ່ດິນເນາະພີ່ນ້ອງ ກໍເລີຍແບບປູກເດືອນ 6 ມັນຈຶ່ງບໍ່ຕາຍເນາະ ເພາະວ່າຊ່ວງເດືອນ 6 ປະລິມານນ້ຳຝົນຫຼາຍເນາະ ຢູ່ບ້ານເຮົາ. ແລະ ສ່ວນອັນນີ້ເນາະ ເບ້ຍເຮືອ ເບ້ຍໃສ່ຖົງເນາະພີ່ນ້ອງ. ອັນນີ້ນີ້ປູກເດືອນ 5 ໄດ້ແລ້ວເນາະ ນີ້ ປູກເດືອນ 5 ໄດ້ແລ້ວ ອັນນີ້ເບ້ຍໂຕນີ້ເນາະພີ່ນ້ອງ. ດຽວວາລິດຈະຍົກໃຫ້ເບິ່ງເນາະ ນີ້ເຫັນບໍ່ ເບ້ຍໂຕນີ້ສາມາດປູກໄດ້ແລ້ວເນາະ ວາລິດຈະປູກເດືອນ 5. ນີ້ເບ້ຍກາເຟ ເບ້ຍກາເຟນີ້ເຍອະເລີຍພີ່ນ້ອງເນາະ ເພາະວ່າອາຊີບຫຼັກທີ່ວາລິດມັກເນາະ ແລະ ທີ່ວາລິດເຮັດມັກທີ່ສຸດເນາະພີ່ນ້ອງ ກໍຄືເບ້ຍກາເຟ ປູກກາເຟເນາະ. ອາຊີບຫຼັກຢູ່ບ້ານເຮົາ ເຮົາສາມາດສ້າງລາຍໄດ້ໄດ້ເນາະ ກໍຄືຈາກກາເຟພີ່ນ້ອງ ຈາກກາເຟເນາະ ຈາກເບ້ຍກາເຟ. ເຮົາປູກແລ້ວເຮົາຕ້ອງລໍຖ້າເນາະ ລໍຖ້າປະມານ 2 ຫາ 3 ປີພີ່ນ້ອງເນາະ ມັນຈຶ່ງແຕກດອກອອກຜົນໃຫ້ເຮົາໄດ້ເກັບໄດ້ກ່ຽວພີ່ນ້ອງເອີຍເນາະ. ກວ່າຈະມາໄດ້ຮັບຜົນກະນານເຕີບເດ້ພີ່ນ້ອງ ປູກກາເຟກະບໍ່ໄດ້ງ່າຍ ແຕ່ວ່າເຮົາບໍ່ມີທາງເລືອກເນາະ ອາຊີບທີ່ເຮົາເຮັດກໍຄືອາຊີບດຽວ ນອກຈາກເຮັດໄຮ່ເຮັດສວນພີ່ນ້ອງ. ນີ້ມາຮອດເຮືອນແລ້ວ ນ້ອງຕິມກຳລັງປີ້ງຂຽດພີ່ນ້ອງເນາະ ປີ້ງຂຽດ ເພື່ອຈະມາທຳເມນູຜັກກູດນັ້ນເອງ. ໂອເຄພີ່ນ້ອງ ຈະມາອັບເດດຄລິບອີກເທື່ອໜຶ່ງເນາະພີ່ນ້ອງ ຫຼັງຈາກທີ່ນ້ອງຕິມເຮັດກິນແລ້ວເນາະ ເຮົາຈະມາທານອາຫານກິນເຂົ້າ. ຄືຕອນນີ້ວາລິດຫິວເຂົ້າແຮງເລີຍພີ່ນ້ອງເນາະ ດຽວມາອັບເດດຄລິບອີກຄັ້ງໜຶ່ງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ນີ້ນ້ອງຕິມເຮັດອາຫານການກິນແລ້ວເປັນທີ່ຮຽບຮ້ອຍເນາະ. ນີ້ຜັກກູດພີ່ນ້ອງເນາະ ແລ້ວກະນີ້ແຈ່ວ ນີ້ແຈ່ວເນາະພີ່ນ້ອງ ເຮັດແບບບ້ານໆ ພີ່ນ້ອງ. ມາເດີຄັບພີ່ນ້ອງເອີຍເນາະ ກິນເຂົ້ານຳກັນພີ່ນ້ອງເອີຍເນາະ ກິນເຂົ້າແລງນຳກັນພີ່ນ້ອງ ຫິວແລ້ວເນາະ. ມາພີ່ນ້ອງ ກິນເຂົ້າກ່ອນເນາະ ແຈ່ວຜັກກູດນະ ຜັກກູດຂຽວງາມເນາະ ທາງບ້ານເຮົາເລີ່ມອອກແລ້ວພີ່ນ້ອງເນາະ ເລີ່ມອັນນັ້ນເນາະ ເລີ່ມປົ່ງແລ້ວ ເພາະວ່າຝົນຕົກແລ້ວພີ່ນ້ອງ. ມາເນາະ ລອງຊີມສີມືນ້ອງຕິມຄຳແລກກ່ອນ. ປັບໝົກສອງ ແຊບຢູ່ພີ່ນ້ອງ. ມາເດີພີ່ນ້ອງ ກິນນຳກັນເນາະ ກິນເຂົ້ານຳກັນ. ນີ້ພີ່ນ້ອງ ຜັກກູດຂຽວໆ ແບບນີ້ເລີຍ ຂຽວງາມແບບນີ້ເລີຍພີ່ນ້ອງ. ບໍ່ຮູ້ນະ ທາງໄທເຂົາເອີ້ນວ່າຜັກອີ່ຫຍັງເນາະ ອັນນີ້ເນາະ ທາງລາວເອີ້ນວ່າຜັກກູດພີ່ນ້ອງ. ທາງບ້ານເຮົາມີບໍ່ອຶດເນາະພີ່ນ້ອງ ຊ່ວງນີ້. ເຕັມບ່ວງເລີຍ. ໂອເຄເນາະພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ບ່າວລິດເອງກະຊິຈົບຄລິບພຽງນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຝາກພໍ່ແມ່ພີ່ນ້ອງ FC ທຸກຄົນ ຝາກກົດໄລກົດແຊໃຫ້ບ່າວລິດເລັກນ້ອຍແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຊວນເບິ່ງຄລິບບ່າວລິດແຕ່ຕົ້ນຈົນຈົບແດ່ເດີພີ່ນ້ອງເນາະ ເພື່ອໃຫ້ບ່າວລິດຜ່ານກົດອີກຄັ້ງໜຶ່ງເນາະພີ່ນ້ອງເນາະ. ເກັບຊົ່ວໂມງ ແລະກະເພື່ອສາມາດສ້າງລາຍໄດ້ອີກຄັ້ງໜຶ່ງພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຊ່ວຍເປັນກຳລັງໃຈໃຫ້ບ່າວລິດເດັກດອຍແດ່ພີ່ນ້ອງເນາະ ເພື່ອໃຫ້ມີກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ເນາະ ບ່າວລິດຂໍລາ FC ໄປກ່ອນເດີພີ່ນ້ອງ ບາຍບາຍເນາະ ເຈີກັນໃໝ່ພີ່ນ້ອງໃນຄລິບໜ້າພີ່ນ້ອງເອີຍເນາະ. ເຮົາຂໍລາກິນເຂົ້າກິນນ້ຳກັນກ່ອນພີ່ນ້ອງເອີຍເນາະ ບາຍບາຍພີ່ນ້ອງ.